ຮັລໂຫຼທຸກຄົນ ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ. ມື້ນີ້ມາພົບກັນຍາມແລງອີກແລ້ວພີ່ນ້ອງ. ເອົາ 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 ມື້ນີ້ຊິມາເຮັດເລືອດແປງກິນ. ຫົວຊິໄຄນ້ອຍ ມັນມີແຕ່ຫົວຊິໄຄນ້ອຍບໍ່? ເອີ ໄດ້ຄືກັນ. ໃສ່ຕົ້ມຫຼືໃສ່ຫຍັງແມ່? ເຮົາຊິມາຊອຍໃສ່ເລືອດແປງເດ້ ໃສ່ເລືອດແປງ. ຊອຍໃສ່ເລືອດແປງ ຕ້ອງໄປຊື້ເອົາ. ນີ້ພີ່ນ້ອງ ມັນຫຍາບອີ່ຫຼາ ມັນບໍ່ມີຫົວ ມັນເຂົ້າໃຈບໍ່? ມັນເປັນໃບແກ່ໆນະ. ໜັງມັນນີ້ຊອຍອອກບໍ່ ຈາກກະໂຕມັນນີ້? ໜັງກະກະອອກແຕ່ໜັງ ແລ້ວກະເອົາຊີ້ນມັນຕ່າງຫາກ. ມື້ນີ້ຊິເຮັດເລືອດແປງກັບອັນປີ້ງພີ່ນ້ອງ ບໍ່ເຄີຍເຮັດຈັກເທື່ອ. ດຽວຈັກໜ້ອຍຈຶ່ງໄປແມ່ ເຮົາຊິບອກ ເຮົາຢາກໄດ້ຜັກນະ. ແມ່ນ ມັນຕ້ອງລອກອອກຈາກກັນແມ່ນບໍ່? ຊອຍນຳກັນເລີຍກໍບໍ່ໄດ້ບໍ່? ເອີ ປາເປັດໂຕນີ້ນະ 2 ໂລ ເກືອບ 3 ໂລ 2 ໂລ 7 ຂີດ. 235,000 ກີບ. ປາພີ່ນ້ອງລອກອອກ ເຄີຍແຕ່ລອກຊີ້ນປາ ບັດນີ້ມາລອກຊີ້ນເປັດບາດນີ້. ປີ້ງເອົາມັນຈັ່ງຫອມເນາະ. ດຽວ ປີ້ງເອົາບໍ່? ດຽວເຮົາຊິລອກອອກໂຕໃດບໍ່ໄດ້ເອົາແຫຼະ ໃຫ້ເຈົ້າເອືອບປີ້ງໂລດ. ລະວັງ. ຕະກີ້ເຫັນແຕ່ເຂົາເຈົ້າເຮັດໃຫ້ກິນ. ເດ້ ຄືຢູ່ ຄືຢູ່. ເປັດບໍ່ມີກ້າງ ແຕ່ວ່າມີແຕ່ກະດູກ. ແມ່ ກົ້ນມັນນີ້ມັນຕ້ອງມີໝ່ອງອັນທີ່ມັນເໝັນກູເຫັນບໍ່? ໝ່ອງນີ້ ມັນມັນ ກົ້ນເປັດ ມັນມີຂີ້. ບໍ່ ມັນຊິມີໃນກົ້ນກຸ້ຍມັນນີ້ນະ. ເອີ ເອົາມາລ້າງ ຜ່າແລ້ວກໍເອົາມາ ແມ່ຊິລ້າງ. ຜ່າແນວໃດ? ຕັດຈາກກົ້ນມັນອອກ. ນີ້. ຕັດອອກ ຜ່າ. ປາກົ້ນມັນນະ ບັກໃຫຍ່. ເຮັດແນວໃດ? ວາງນີ້ມັນບໍ່? ບໍ່ ຜ່ານີ້. ນີ້. ນີ້. ປີ້ນຂຶ້ນມາດູ ປີ້ນ ຜ່າບັດນີ້. ເຮັດແນວໃດນີ້? ເອີ ຜ່າ. ເຈົ້າຊິປີ້ງແລ້ວບໍ່? ມັນບໍ່ມີຂີ້ນະ. ບໍ່ ມັນຊິມີອັນອີ່ຫຍັງທີ່ມັນມີ ມັນກຸຍໆ ວາງນີ້ນະ. ເຮົາວ່າມັນຕ້ອງມີແຫຼະ. ເປັນນ້ຳມັນ. ຜ່າ ຈັກ ເດ້ ນີ້ໆໆ ອັນນີ້ມານີ້. ເອີ ຜ່າ. ປີ້ງຕົວະ. ນີ້ແຫຼະ. ໝ່ອງມັນແຊບ ມັນຊິໄປເອົາອອກບາດນີ້. ແຊບຕິອັນນີ້ນະ. ມັນຫອມລູກ. ເອີ ມັນບໍ່ແມ່ນ ບໍ່ແມ່ນຂີ້ມັນບໍ່? ບໍ່. ອັນນີ້ມັນໝ່ອງແຊບແທ້ໆເດ້ນີ້ ໝ່ອງ. ຊິພາໃຫ້ສາວເຈົ້າໄປລ້າງປີ້ງ. ອຸ້ຍ ຈະເອືອບປີ້ງໂລດເດີ. ບາງນີ້ມັນຜ່າບໍ່ໄດ້ ມັນເປັນກະດູກ. ກົ້ນກຸ້ຍໃຫ້ອີ່ແມ່ປີ້ງເດີພີ່ນ້ອງ. ໄຕກັບເຂົາເຈົ້າຂົ້ວມາໃຫ້ແລ້ວແຫຼະພີ່ນ້ອງ ມີແຕ່ເຮົາມາຊອຍ. ແມ່ ປະມານສ່ຳນີ້ບໍ່? ອັນນີ້ນະ. ຜູ້ໃດເຄີຍເຮັດເລືອດແປງນະພີ່ນ້ອງ ຫຼືວ່າຝັ່ງໄທເພິ່ນເອີ້ນຄືກັນຫຼືບໍ່ເນາະ? ເລືອດແປງເປັດ ຫຼືວ່າຕາເປັດ. ອັນນີ້ກະຊິເຮັດສູດແບບເຂົາເຈົ້າເຮັດສູ່ກິນເນາະ. ໃສ່ເຄື່ອງໃນມັນກໍຄືຊິຊອຍໃສ່ໄປຂົ້ວເບິດແລ້ວພີ່ນ້ອງ ເຮັດເລືອດແປງເບິດ. ເອົາເກີດມາຫຼາຍປີ. ເງິນແມງວັນເດ້. ໃສ່ຜັກຂຽມຢູ່ບໍ່ ຂົ້ວນະ? ບໍ່ຕິ. ແນວໃດສະ? ຂົ້ວຊື່ໆນີ້ແຫຼະ. ຂົ້ວໃສ່ ຂົ້ວຊື່ໆ ຂົ້ວໃສ່ແຕ່ເກືອແປ້ງນົວ. ຂົ້ວມັນສຸກແລ້ວກໍມາແປງ. ຜູ້ໃດເຮັດເລືອດແປງກິນກໍຄືຕ້ອງມີເວລາເດີພີ່ນ້ອງ ໃຊ້ເວລາດົນ. ຊິແລ້ວແລ້ວແມ່ນບໍ່ນີ້? ເຮັດທຳນີ້ບໍ່? ເຮັດບໍ່ຫຼາຍປານໃດ. ເທື່ອໃສ່ເລືອດບໍ່ເບິດ ມັນຍັງຊິໄດ້ຕົ້ມ ໄວ້ໃສ່ຕົ້ມເລີຍ. ໂອ້ໂຫ ພີ່ນ້ອງ ບັດນີ້ນະ ຊິໄປຂົ້ວບັດນີ້ ຂ້າງຄາເຫຼັກ ຂ້າງຄາເຫຼັກເລີຍ. ແມ່ມີບ່ວງຢູ່? ຮະ? ມີບ່ວງຢູ່? ມັນຫັກ ເອົ້າ ມັນຫັກ ຕົວບໍ່ຫັກເດ້ ບໍ່ມີບໍ່? ພີ່ນ້ອງເບິ່ງຈອກ ແລ້ວຄືເອົາບ່ວງໃສ່ ມັນບໍ່ມີ ບ່ວງສ່ຳກັນແລະກັບຈອກ ມັນກະສັ້ນຄືກັນແຫຼະ. ເອີ ຕົວນີ້ແຫຼະ ໄດ້ແຫຼະ ຈອກນີ້ນະ. ຍັງ ມັນຄືຜັກ ຜັກບົວມັນກໍສັ້ນຄືກັນ. ຍັງຕ່ຳບໍ່ນີ້? ມັນຫັກມາສອງ. ແມ່ ນ້ຳຢາກຫຼາຍບໍ່ຈ໊ະ? ມັນອ່ອນ. ມາພີ້ ມາພີ້. ເພາະວ່າມັນຍັງຊິອອກ. ດຽວໃຫ້ເຮັດເມນູອັນເລືອດແປງກ່ອນ ມັນຊິລອດບໍ່? ໂອ້ ທ່ານຊື້ມາໃໝ່ກະຄັກອະ. ຕອນຂົ້ວກໍຄືໃສ່ແປ້ງນົວພີ່ນ້ອງ ຜົງວິເສດ ແລ້ວກໍໃສ່ເກືອ ເພາະວ່າບັດຕອນເຮົາໄປໃສ່ເລືອດນະ ເຮົາຊິໃສ່ເປັນເລືອດ ເລືອດເພິ່ນກະບອກເຂົາເຈົ້າວ່າເຮັດເລືອດແປງ ເຂົາເຈົ້າໜ້າຈະປຸງມາໃຫ້ ເຂົາເຈົ້າ ແບບຕອນເຂົາເຈົ້າປາດຄໍເປັດນະພີ່ນ້ອງ ເຂົາເຈົ້າກໍຊິໃສ່ນ້ຳປາ. ຍາຍສອນກິນເລືອດແປງຢູ່. ເຮົານະບໍ່ໄດ້ກິນແຕ່ດົນໆແລ້ວ ຄິດຢາກ. ໂອ້ ຮ້ອນພີ່ນ້ອງ ຮ້ອນ ຮ້ອນ. ອາກາດຕອນນີ້ ຕອນນີ້ນະ 6 ໂມງຕົງແລ້ວພີ່ນ້ອງ. ຊິເບິ່ງກ່ອນວ່າມັນຈັກອົງສາ 32 ອົງສາ. ວ່າຢູ່ ຮ້ອນ ຮ້ອນໂພດ ຮ້ອນໂພ. ເຫັນເຂົາເຈົ້າເຮັດເລືອດແປງນະ ຕອນແບບນ້ອຍໆແໝະ ບັດເຮົາເຮັດແບບຕອນໂຄໂລຄິເລຢູ່. ສົງໄສຊອຍຟ້າວ. ຕອນໃຫຍ່ນະ ມັນເປັນຕອນໃຫຍ່ບໍ່? ປ້າ ອີແມ່ຮ້ອນເດ້. ໂອ້ ອີແມ່ ເສຍຄົມເບິດເລີຍນີ້. ປີ້ງ ຊິປີ້ງມັນບໍ່? ບໍ່ ເອົາໄປຕົ້ມໂລດ. ມັນບໍ່ປີ້ງເລີຍ ໄປຕົ້ມ ມັນຫຍາບ. ຕອນເຮົາຂົ້ວນີ້ໃສ່ແຕ່ເກືອກັບແປ້ງນົວເນາະ. ໃສ່ມັກອັນໃດຕາມໃຈຊອບ ເວລາຂົ້ວນະ. ອ້າວ ເຮົາບໍ່ເຄີຍເຮັດເດ້ສະ. ເພາະວ່າເຮົາຂົ້ວສຸກແລ້ວ ເຮົາເອົາລົງມາ ບາດນີ້ເຮົາ ຂົ້ວເປັນຊີ້ນແລ້ວມັນຈັ່ງສຸກ ມັນຈັ່ງແຊບ. ໃສ່ເລີຍ ຄວາມຍາກ ເອົາແປ້ງນົວໃສ່. ເຮົາຂົ້ວໃສ່ໄດ້ເດ້ນີ້ນະ ທັງເກືອແປ້ງນົວນີ້ເຮົາເອົາໃສ່ລະ. ອ້າຍ ຮ້ອນ ຮ້ອນ. ດາດແຂນ. ປາອີ່ຫຍັງຊົງບໍ່ຮ້ອນນະ? ບໍ່ ມັນພົດບົກໆຢູ່ເດ້ນີ້. ເຮົາຈະຊິສຸກແລ້ວ ຍັງຊິວ່າບໍ່ຮ້ອນ. ນ້ຳ ຄືນ້ຳຫຍັງ ນ້ຳຫຍັງ ໃສ່ເລືອດຫຼືບໍ່? ບໍ່. ນ້ຳຊື່ໆບໍ່? ນ້ຳຊື່ ກິນໂລດ. ຄັນໂຕແດງໆນະ ໃນຄັນນານັ້ນນະ ເຫັນບໍ່? ມັນຫຍຸ້ມຈະມັນດີໄປ. ເອົາ ແມ່ຊີມດູຄວາມນົວສ່ຳນີ້. ເອົາເປົ່າແດ່ກວ່າ. ແຊບບໍ່? ນົວແລ້ວ. ເຮົາໃສ່ແປ້ງນົວບັກຫຼາຍເຕີບ. ສຸກແລ້ວພີ່ນ້ອງ. ໂອ້ ຕອນນີ້ໃຫ້ອີ່ແມ່ຊອຍປີ້ງຢູ່ພີ່ນ້ອງ. ມາຊີມຫົວເປັດທາບີ. ສຸກແມ່ນບໍ່ແມ່? ເຈົ້າບໍ່ໄດ້ເຜົາຕິ? ບໍ່ເລີຍ ປີ້ງງາມ ຫາງາມເດີ. ຂົມ. ກິນຊີ້ນແບບຂົມ ກິນເຂົ້າມອງເມື່ອກີ້ນີ້ແບບບໍ່ຂົມ. ແມ່ເພິ່ນວ່າສຸດຍອດ ຄັນປີ້ງໃສ່ບີນະ. ນີ້ພີ່ນ້ອງ ມາຕອນໝັກແລ້ວ ເກືອບໃສ່ຫົວຜັກທຽມ. ອີຫຍັງແມ່? ພີ່ນ້ອງຢ່າວ່າຊັ້ນວ່າຊີ້ ເບິ່ງ ມາຮອງຂາ ເພາະວ່າອາກາດມັນຮ້ອນອ້າວ ແລະເຫື່ອອອກ ເຫື່ອໃນຂາອອກ. ມາ ອຶບ. ມາ ບາດນີ້ ກ່ອນອື່ນເຮົາຊິມາຈັດກ່ອນພີ່ນ້ອງ. ຄັນມື້ນີ້ເຮັດແຊບ ມື້ໜ້າໄດ້ກິນອີກ. ເຮັດໄປເດ້ ເທື່ອມື້ໜ້າມື້ໃນໄດ້ໄປແຕ່ງກິນເຮືອນຍ່າ ເພາະວ່າຢາກກິນເລືອດແປງ. ຈັ່ງໃດບາດນີ້? ນ້ຳມັນນີ້ບໍ່ໄດ້ເອົາລົງກະຢ່າເນາະ ເຮົາຊິໃສ່ເລືອດ ເອົາແຕ່ຕອນເນາະ. ໂພດເນາະ. ເຮັດເລືອດແປງນີ້ເຄື່ອງຕ້ອງຄົບເດີພີ່ນ້ອງ ມັນຈຶ່ງແຊບ. ມາເບິ່ງວ່າມື້ນີ້ເຮົາເຮັດກ້າມຫຼືບໍ່ກ້າມ. ວ້າ ຄືແຫຼະ ຄືແຫຼະ ກຳລັງຄື. ເອົາຫົວຊິງໄຄມາກ່ອນ. ຫອມອັນນີ້ກໍໃສ່ບໍ່? ໃສ່ແລ້ວ ຫອມກໍບໍ່ໃສ່ຫຼາຍ. ໄປໃສ່ຫຼາຍລະ ໃສ່ຊ່ຳສອງຫົວຫັ້ນນະ ຫົວໜຶ່ງຫັ້ນນະ. ອ້າວ ຫົວໜຶ່ງເນາະ. ເຊື່ອເຊຟພີ່ນ້ອງ ເຊື່ອເຊຟສອງຄົນ ບໍ່ວ່າຢ້ານມັນບໍ່ແຊບເດ້. ຄັນມັນບໍ່ແຊບກະຕ້ອງເຊື່ອຟັງກັນຫັ້ນນະ. ຄັນບໍ່ແຊບແລ້ວຊິໄດ້ແບບເຮັດນຳກັນສາມຄົນ. ສ່ວນຜັກສະລະແໜ່ເດັດຍອດ ເດັດໄປມັນເອົາ ເດັດຫາເລີຍ. ພໍຕິແມ່ ຊ່ຳນີ້ນະ? ຫອມລະ. ພໍແລ້ວ ເອົາ ຫອມຢ່າງອື່ນໃສ່ເນາະ. ສະລະແໜ່ພຸ້ນເດັດ. ໂອ້ຍ ລົງໄປທີລະຂັ້ນ. ແມ່ ປີ້ງນະ ລະວັງໄໝ້ເດີ. ມັນຈະໄຂ່ເດ້ ໃສ່ຫຼາຍຢູ່ບໍ່? ໃສ່ບາງໆ ໃສ່ຫຼາຍຢູ່ ຫົວຊິໄຂ່. ສີ່ຫົວນີ້ແຫຼະ. ຈັກຫົວ? ສີ່ຫົວ. ອ່ອນໝົດເລີຍ ອ່ອນໆ ຫົວ ຈົ່ງແຕ່ແກ່ມັນໄວ້ ໃສ່ຕົ້ມ. ໝາກນົງໝາກນາວມີພ້ອມບໍ່? ມີແລ້ວ. ຖົ່ວດິນກັບອັນນີ້ເນາະ ກຽມໝາກຖົ່ວດິນພີ່ນ້ອງ. ແລ້ວແມ່ນບໍ່? ແລ້ວ ແລ້ວ. ເຮັດເລືອດ ເລືອດບໍ່ບັດນີ້? ນີ້ພີ່ນ້ອງ. ມາພີ່ນ້ອງ ບັດນີ້ ກໍຄືເປັດນີ້ 2 ໂລ 7 ເນາະ ຊິໃສ່ແປດບ່ວງບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ເອົາ 12 ໄປເລີຍລະ ມັນໜ້ອຍ. 12 ເກົ້າ 10 11 12. ເອົານ້ຳເປົ່າລົງບັດ. ນ້ຳເປົ່າເອົາຈັກບ່ວງ? ຫ້າບ່ວງ. ຫົກເນາະ. ໃສ່ນ້ຳເປົ່າຫົກບ່ວງພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ເຮັດໄດ້ຄົນບໍ່? ຄົນບັດນີ້. ເອົາອີກແມ່ ເພິ່ນຊິຫົວ. ແລ້ວ ພໍດີແຫຼະ. ເທບໍ່? ເທລົງບັດນີ້. ເບິ່ງພີ່ນ້ອງ ມັນຊິກ້າມບໍ່ເນາະ. ໂອ້ຍ ເທເລີຍເນາະ. ໂອ້ຍ ໄປ. ແມ່ນບໍ່? ແມ່ນ. ນ້ຳບໍ່ໜ້ອຍບໍ່? ຢ້ານບໍ່ມັກເລືອດຫຼາຍ ເອົາແບບພໍດີມັນກັບເນື້ອມັນໄດ້ເລີຍນະ. ຄັນຄົນມັກເລືອດຫຼາຍນະໃສ່ເບິດ ຄັນມັກນີ້ ເຫັນວ່າບໍ່ມັກເລືອດ. ເຂົາເຈົ້າວ່າຖ້າເຮັດເປັນແລ້ວເລືອດຊິກ້າມພີ່ນ້ອງ ຖ້າບໍ່ເປັນແລ້ວມັນຊິບໍ່ກ້າມ. ເທລົງບັດນີ້ ເທເບິດ. ໂອ້ ເອົາອັນຖົ່ວດິນລົງ ຖົ່ວດິນໂຮຍກ່ອນ. ແປັບໜຶ່ງ ລ້າງມືກ່ອນເດີ. ເຊຟຜູ້ບອກກໍແບບບໍ່ແນ່ໃຈຫັ້ນນະ. ແນ່ໃຈ ເອົາພວກຖົ່ວດິນ ຫົວສີໄຄນັ້ນລົງກ່ອນ ຜັກສະລະແໜ່ຄ່ອຍໂຮຍປາກມັນ. ຖົ່ວດິນບໍ່? ແລ້ວກໍໄປໄວ້ບາດນີ້. ໂອ້ ພີ່ນ້ອງ 10 ນາທີ. ເຮັດເລືອດແປງນີ້ມີສູດເດ້ ແບບຜິດສູດແນ່ບໍ່ໄດ້. 10 ນາທີ. ໃສ່ຖົ່ວດິນລົງໄປພີ່ນ້ອງ. ເບິດເລີຍເນາະ. ເບິດເລີຍ. ເວລາສົດຫຍ້ຳໄດ້ທົ່ວຫອມ. 10 ນາທີຍົກມາກິນໄດ້ເລີຍ. ປາ ຄ່ຳພໍດີເລີຍພີ່ນ້ອງ ເບິ່ງ ໃຫ້ເລືອດໄຫຼຕົງທາງນີ້ນະ. ຫົວສີໄຄເນາະ. ສີໄຄກ່ອນ ແລ້ວເອົາຜັກຫອມລົງ. ຫົວສີໄຄເດີພີ່ນ້ອງ ບັດນີ້. ໃສ່ຫອມລົງແລ້ວບໍ່ບັດນີ້? ຫອມໂລດເນາະ. ໂອ້ຍ ເຮົາໃສ່ກ່ອນ ຕາເວັນໃສ່ກ່ອນນັ້ນແຫຼະ. ຢ້ານວ່າບໍ່ມີ ຢ້ານວ່າບໍ່ມີຫອມບົວວ່າໃສ່ກ່ອນ ໃສ່ ພໍເນາະ. ບໍ່ແລ້ວຈຶ່ງອັນນີ້ອີກ. ບັດນີ້ກໍເອົາໝາກນາວມາຊອຍໄວ້ໃນຫັ້ນນະ ເປັນພຽງໄວ້. ບັດຊິກິນແລ້ວກໍຈັ່ງບີບໃສ່ບ່ວງ. ໝາກນາວ ໝາກນາວຢູ່ໃນ ດຽວຈັ່ງເຂົ້າໄປເອົາ. ກໍຕຽມເຄື່ອງ ໝາກນາວ ແລ້ວກໍ ປາ ພີ່ນ້ອງ. ເທເລືອດແລ້ວ ແລ້ວກໍພໍດີຄຳເລີຍ. ຄູນມັນໄດ້ ບາດນີ້ເອົາໄວ້ໄວ້ຕ່າງຫາກໂລດ. ດຽວ ມັນຢູ່ຈັ່ງຊັ້ນແຫຼະ. ອໍ ແມ່ ເປັດເຈົ້ານະບໍ່ແມ່ນໄມ້. ເອົາອອກກ່ອນ. ຫຼາຍຢູ່ແທ້. ມັນວ່າງນີ້ບໍ່ວ່າເນາະ ເຕົາແກັສເນາະ. ເຈົ້າຊິເຮັດຫຍັງ? ໂອ້ຍ ປ້າ ພີ່ນ້ອງ ແລ້ວແລ້ວ ດຽວລໍ ເຮົາຊິບໍ່ຕ້ອງ ເພາະວ່າລໍອີກຈັກປະມານ 10 ນາທີ ຫຼືບາງທີກໍບໍ່ຮອດ ກໍຄືກິນໄດ້. ມາພີ່ນ້ອງ ໃນລະຫວ່າງທີ່ຖ້າຕົ້ມເນາະ ປີ້ງກໍມີສຸກແດ່ ດຽວເຮົາຊິມາພັກກ່ອນ ດຽວຊິຊອຍອັນຜັກຫອມໃສ່ຕົ້ມກ່ອນພີ່ນ້ອງ. ຕົ້ມເປັດ ຄືມື້ນີ້ນະ ໄດ້ເປັດໂຕໃຫຍ່ ກໍເລີຍແບບເຮັດຫຼາຍຢ່າງແຮງ ແບບມີທັງເຮັດເລືອດແປງ ແລ້ວກະມີຕົ້ມ ແລ້ວກະມີປີ້ງນຳພີ່ນ້ອງ. ປີ້ງກໍຍັງປີ້ງບໍ່ເບິດຊ້ຳນະ ເພາະວ່າໂຕ 2 ໂລ 2 ໂລ 7 ພີ່ນ້ອງ ເກືອບ 3 ໂລ. ມື້ນີ້ກໍຄືຊິບໍ່ມີແຈ່ວພີ່ນ້ອງ. ເລືອດແປງ ລືມຊອຍໝາກພິກໃສ່ພີ່ນ້ອງ ແຕ່ກໍບໍ່ເປັນຫຍັງເນາະ ເຮົາລ້າງມາກັບແກ້ມເອົາ. ນີ້ຜັກກັບ ຂາດບໍ່ໄດ້ກໍຄືໝາກນາວກັບໝາກພິກດິບພີ່ນ້ອງ. ສົງໄສຫິວເຂົ້າພີ່ນ້ອງ ເພາະວ່າເຮັດຕັ້ງແຕ່ 5 ໂມງ ຕອນນີ້ 6 ໂມງ ຊິ 7 ໂມງແລ້ວ ຍັງບໍ່ໄດ້ກິນ. ປາດອອກພີ່ນ້ອງ ມັນຈຶ່ງກິນງ່າຍໆ. ເຫ່ຍສອງຕອນພີ່ນ້ອງ. ຫອມຜັກກະທຽມພີ່ນ້ອງ. ນົວ ນົວແຮງ ເປັນນົວຫຼາຍບໍ່ຈັກພີ່ນ້ອງ. ນີ້ພີ່ນ້ອງ ອາຫານເຮົາກໍຊິມີເລືອດແປງ ປີ້ງ ຍັງມີໂຕບໍ່ທັນສຸກອີກເນາະ. ອັນນີ້ຄືຂົ້ວ ຜັກແກ້ມ ແລ້ວກໍຈະມີຕົ້ມພີ່ນ້ອງ. ມາ ມາ ມາເດີຈ້າ. ມາ ບັດນີ້ພີ່ນ້ອງ ກ່ອນອັນດັບແລກຊິຊິມເລືອດແປງໃຫ້ເບິ່ງ. ນີ້ ສູດສາວລາວພີ່ນ້ອງເບິ່ງ ກະແຂນຢູ່ເນາະ. ເຄື່ອງຕ້ອງຄົບເດີພີ່ນ້ອງ. ໃສ່ຜັກຫອມລົງໄປ. ຂາດບໍ່ໄດ້ກໍຄືນີ້ ບີບໝາກນາວ. ຢູ່ລາວກິນແບບນີ້ເດີພີ່ນ້ອງ. ນີ້ ທີ່ຈິງມີກະປິນຳ ອີ່ແມ່ຍັງເຂົ້າໄປເອົາ ດຽວມາຊິມເບິ່ງ. ໝາກຖົ່ວພີ່ນ້ອງ. ນີ້ກະປິ ກະທຽມພີ່ນ້ອງ. ໃສ່ເບິ່ງ. ນີ້ສູດມັນ ກະປິ ກະປິຄືແຂງ. ນີ້ເດ້ວ່າ ແຊບ ຖືວ່າຜ່ານເດີພີ່ນ້ອງ. ທຽມ ໃຫ້ແມ່ຊີມພີ່ນ້ອງ. ປາ ທຽມ ໃສ່ຜັກທຽມນຳ. ໝາກປີກ ປີກ ປ້າ ອີ່ແມ່ ມັນເຜັດໂພດ ມັນ ໂອ້ຍ ກັດເອົາ ມັນເຜັດນະ. ໃສ່ເຄື່ອງ ເອົາໜ້ອຍດຽວກໍພໍ. ປ້າ ອ່ຳເລີຍ. ສຸດຍອດ ແຊບ ຖືວ່າແຊບຫຼາຍເນາະພີ່ນ້ອງ. ສຳລັບຜູ້ໃດທີ່ມັກຄລິບແບບນີ້ ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຄອມເມັນ ແລ້ວກໍຢ່າລືມກົດກະດິ່ງເພື່ອແຈ້ງເຕືອນ EP ຕໍ່ໄປເນາະ. ເອົາ ສຳລັບຄລິບນີ້ ກາບສະບາຍດີ ແລະ ສະຫວັດດີເດີຈ້າ. ແຊບຫຼາຍພີ່ນ້ອງ.